ຜູ້ສາວບ້ານນີ້ມີແຕ່ຄົນງາມອີ່ຫຼີເນາະ. ເປັນສາວລຸ່ມເມືອງກອງເນາະ ແຖວນີ້ເນາະ. ຂໍຖາມແດ່ ຜູ້ສາວແຖວນີ້ ວິຖີຊີວິດຂອງເຂົາເຈົ້າຍັງຕຳເຂົ້າຕຳຫຍັງເນາະ ຫຼືວ່າເຂົາຈະສີເອົາເຂົ້າ? ສີເອົາ. ອໍ ສີເອົາເນາະ. ມີໂຮງສີເນາະ. ແມ່ນ. ຄົນໄທບ້ານຢາກໄປສີນຳຫັ້ນນະ ໄດ້ຢູ່ບໍ່? ໄດ້ບໍ່? ຕ້ອງໄດ້ເສຍເງິນເນາະ. ອັນໃດ? ສີຟຣີ. ສີຟຣີ. ອໍ ອັນນີ້ຄືວິຖີຊີວິດຂອງຊາວບ້ານ ບ້ານນາຫົວນ້ຳເນາະ ຜູ້ແສຜູ້ສາວ ເຂົາເຈົ້າກະລົງອາບນ້ຳເຊຈັ່ງຊີ້ເລີຍ ແລ້ວກະຕັກນ້ຳເຊເລີຍເນາະ ນ້ຳທີ່ເພິ່ນກິນ ແລ້ວກະເພິ່ນໃຊ້ເນາະ. ໂອ້ ລາວເຂົ້ານີ້ເນາະພີ່ນ້ອງ ເພິ່ນໄດ້ຕັ້ງແບບສູງນີ້ພີ່ນ້ອງເນາະ ເພິ່ນນະກັນເວລານ້ຳຖ້ວມ. ກໍຄືຢູ່ໃນນີ້ເນາະ ຝັ່ງນີ້ກໍຈະເປັນເຜົ່າບຣູເມືອງກອງ ແລະ ເຮົາຂ້າມໄປຝັ່ງພຸ້ນກໍຈະເປັນຊົນເຜົ່າຜູ້ໄທເນາະພີ່ນ້ອງ. ເຂົາເຈົ້າຢູ່ກັນຄົນລະຝັ່ງເລີຍພີ່ນ້ອງເນາະ. ຕອນນີ້ເຮົາກະຊິໄດ້ເດີນທາງໄປອີກໝູ່ບ້ານໜຶ່ງເນາະ. ເບິ່ງ ໂທ້ ເພິ່ນເອົາຟືນ ພໍ້ກັນອີກແລ້ວເນາະ. ພີ່ນ້ອງ ຕອນນີ້ໄທບ້ານນອກກະຊິພາພີ່ພານ້ອງມາຮັບຊົມບັນຍາກາດໝູ່ບ້ານນາຫົວນ້ຳເນາະ ເປັນອີກໝູ່ບ້ານໜຶ່ງທີ່ບັນຍາກາດດີ ແລ້ວກະ ສະບາຍດີຜູ້ສາວ. ສະບາຍດີ. ໂອ້ ຊື່ຫຍັງເນາະຜູ້ສາວ? ສາວແກ້ວ. ໄດ້ມີຜູ້ບ່າວແລ້ວບໍ່ນີ້? ຍັງ. ຍັງ. ອໍ ໃສເຮືອນເຈົ້າເດ? ໂອ້ ເຮັດຫຍັງຊຸມື້ນີ້? ເຮັດຫຍັງ ຊິໄປໃສນີ້? ຊິໄປງານ. ໄປງານຫຍັງ? ງານເກັບຖ່ານ. ຮະ? ງານເກັບຖ່ານ. ງານເກັບຖ່ານ. ເກັບຖ່ານໃສ? ບ້ານກົກໄຮ. ບ້ານກົກໄຮ. ໄປທາງໃດບ້ານກົກໄຮ? ເອົາ ກໍໄປ ເມືອງຫຍັງແຫຼະ? ເມືອງພີນ. ປອດ ໂອ້ ອັນນີ້ຄືໄປເຮັດງານດົນແລ້ວບໍ່ ໄປພຸ້ນນະ? ດົນແລ້ວ. ອັນນີ້ຄືມາຢາມເຮືອນບໍ່? ໂດຍ. ອໍ ແລ້ວກໍໄປອີກ? ໄປອີກ. ອໍ ມື້ເທົ່າໃດເຮັດງານຢູ່ພຸ້ນ? ຄັນເອົາເດືອນນີ້ ເດືອນລະ 3 ລ້ານ 3 ລ້ານປາຍ. ອໍ ຄືຊິຫຼາຍຄົນເນາະ ຜູ້ສາວແຖວບ້ານເຈົ້າໄປພຸ້ນເນາະ. ຮະ? ອໍ ປ້າ ຜູ້ສາວຊິໄປງານແລ້ວເນາະ. ມີຈັກຄົນຜູ້ແສຜູ້ສາວໃນບ້ານນີ້? ຫຼາຍຄົນບໍ່? ໂອ້ ຫຼາຍຄົນແລ້ວ ແຕ່ເບິ່ງຊົງແລ້ວເຈົ້າຄືຊິເປັນຜູ້ສາວງາມປະຈຳໝູ່ບ້ານເນາະ. ໂອ້ ສາວງາມເຜົ່າບຣູເມືອງກອງ. ລອງເວົ້າພາສາເມືອງກອງໃຫ້ຟັງໜ່ອຍດູ. ຮະ? ບໍ່ບອກອີກ. ອາຍບໍ່ເນາະ ພີ່ນ້ອງ ກໍເລີຍແວະມາຖາມຜູ້ສາວ ເຫັນຜູ້ສາວງາມກໍເລີຍມາທັກຈັກໜ່ອຍພີ່ນ້ອງ. ອັນນີ້ຄືບັນຍາກາດຍາມແລງຂອງໝູ່ບ້ານເພິ່ນເດ້ພີ່ນ້ອງ. ໂອ້ ແບບໄກ່ເປັດ ໝູແບ້ເນາະ ງົວກະຍັງຫຼາຍແຖວນີ້ເນາະ. ໂຈ້ ນີ້ ໂອ້ ບັນຍາກາດໂຄດດີເລີຍ. ອັນນີ້ຄືເຮືອນຜູ້ສາວ ແຕ່ວ່າຜູ້ສາວກຳລັງຊິໄປງານແລ້ວເນາະ. ບ້ານນີ້ມີຈັກຫຼັງຄາເຮືອນບ່າວ? 80. 80 ປະໂທ້ ພີ່ນ້ອງ 80 ຫຼັງຄາເຮືອນເນາະ ບ້ານນາຫົວນ້ຳ ເມືອງເຊໂປນ ແຂວງສະຫວັນນະເຂດເນາະ. ໂອ້ ເປັນໝູ່ບ້ານທີ່ແບບມີຫຼາຍຫຼັງຄາເຮືອນ ແລ້ວກະເປັນທົ່ງພຽງດີເນາະພີ່ນ້ອງ. ເພິ່ນຢູ່ຕິດກັບແຄມເຊແຄມນ້ຳເລີຍ. ໂອ້ ບັນຍາກາດໂຄດດີ. ເບິ່ງ ເບິ່ງ ທາງປ້າເພິ່ນກຳລັງຜັດເຂົ້າພໍດີເນາະ ແລ້ວກະເປັດໄກ່ກໍກິນຢ່າງສະບາຍເລີຍ. ໂອ້ ໝູ່ບ້ານຊົນເຜົ່າບຣູເມືອງກອງເນາະພີ່ນ້ອງ. ເພິ່ນຢູ່ຕິດກັບແຄມນ້ຳແຄມເຊເນາະ ແລະກະຖ້າແນມໄປຝັ່ງພຸ້ນກະຊິເຫັນພູເຂົາເນາະ. ໂອ້ ບັນຍາກາດບ້ານເພິ່ນຄືກວ້າງ ແນມໄປນີ້ຍັງບໍ່ສຸດຈັກເທື່ອເນາະ ເພາະວ່າເປັນໝູ່ບ້ານທີ່ແບບກວ້າງອີ່ຫຼີເລີຍພີ່ນ້ອງເນາະ ຫຼາຍຫຼັງຄາເຮືອນ. ບັນຍາກາດມື້ນີ້ກະຊິອອກແບບໜາວໆແດ່ພີ່ນ້ອງ ເພາະວ່າສອງສາມມື້ຫຼັງນີ້ອາກາດຮ້ອນໆ ແຕ່ມື້ນີ້ໜາວເນາະ ໜາວອີ່ຫຼີລະພີ່ນ້ອງເນາະ. ໂຕ ອັນນີ້ຄືລົດ ເຂົາ ຂົາເຈົ້າມາຫາຊື້ໝູນ້ອຍເນາະ ເບິ່ງພີ່ນ້ອງເນາະ. ໂອ້ ທີ່ເພິ່ນຊື້ມາຈາກໝູ່ບ້ານນີ້ ແລ້ວກະເພິ່ນເອົາໄປຂາຍຢູ່ຕະຫຼາດເຊໂປນເດ້ພີ່ນ້ອງ. ໝູກະທໍ່ທີ່ເພິ່ນໄປຂາຍຢູ່ແຖວຕະຫຼາດເຊໂປນ ແລ້ວເພິ່ນກະໄດ້ຊື້ມາຈາກໝູ່ບ້ານນີ້ເນາະ ແລ້ວເພິ່ນກະເອົາໄປຂາຍຢູ່ຕາມຕະຫຼາດເຊົ້າ ແລ້ວກະຕະຫຼາດແລງເນາະ. ເບິ່ງ ໂອ້ຍ ທີມງານໄປຫາຜູ້ສາວແລ້ວວ່າຊັ້ນ. ຊື່ແນວໃດເນາະຜູ້ສາວ ບໍ່ ຊື່ສາວມົນ. ອໍ ຜູ້ສາວ ຜູ້ສາວບ້ານນີ້ມີແຕ່ຄົນງາມເນາະ. ພາກັນມີຜູ້ບ່າວແລ້ວຕິ ຄົນງາມປານນີ້? ບໍ່ມີ ບໍ່ມີຄົນເອົາບໍ່ ຫຼືເຈົ້າບໍ່ເອົາເຂົາ? ເຂົາບໍ່ເອົາຂ້ອຍ ເຂົາບໍ່ເອົາເຈົ້າ. ໜ້າຕາດີປານນີ້ ເພາະບໍ່ມີຄົນເອົາ. ຄັນບໍ່ມີຄົນເອົາ ຂ້ອຍຊິເອົາເດີ. ເຈົ້າມີເມຍແລ້ວ ມີເມຍແລ້ວ ມີເມຍແລ້ວກໍຊິເອົາເມຍເພີ່ມບໍ່ໄດ້ຕິ? ຕັ້ງແຕ່ໄປຖ່າຍຄລິບມາເນາະ ຍັງບໍ່ທັນໄດ້ເຈີຊັອດນີ້ເນາະ. ຊັອດນີ້ເປັນຊັອດທີ່ໄທບ້ານນອກໄປບໍ່ໄດ້ເລີຍ ຍ່າງບໍ່ໄດ້ ໄປບໍ່ເປັນເລີຍ ສຸດໆ ໂອ້ຍເນາະ. ວິຖີຊີວິດໝູ່ບ້ານເພິ່ນກະຍັງເປັນແບບບ້ານໆ ແລ້ວກະຍັງຫາບນ້ຳ. ເພິ່ນໄປຕັກນ້ຳເຊມາກິນເດ້. ອັນນີ້ເພິ່ນຕັກນ້ຳເຊກິນບໍ່? ໂອ້ ບ້ານເພິ່ນບໍ່ມີນ້ຳກິນເດ້ ກິນນ້ຳເຊ. ໄປຖາມເຈົ້າຖິ່ນຈັກໜ້ອຍກ່ອນ. ບ່າວເຄ ອັນຂໍຖາມເປັນຄວາມຮູ້ແດ່ ໝູ່ບ້ານນີ້ເຂົາກິນນ້ຳຫຍັງ ຄືບໍ່ເຫັນນ້ຳບາດານເລີຍ? ເຂົາກິນນ້ຳເຊ ກິນນ້ຳເຊເລີຍ. ແມ່ນ. ປາດໂທ້ ພີ່ນ້ອງ ແຕ່ວ່າຂາດເຂີນກັບນ້ຳກິນນີ້ແຫຼະ. ບ້ານນີ້ເຂົາຍັງຕັກກິນນ້ຳເຊນີ້ນະ? ແມ່ນ. ໂອ້ ພີ່ນ້ອງເນາະ ເປັນໝູ່ບ້ານຢູ່ກັນຫຼາຍຄົນ ແຕ່ວ່າເພິ່ນບໍ່ມີນ້ຳ ຄືນ້ຳບາດານນີ້ບໍ່ໄດ້ມີເລີຍໃນໝູ່ບ້ານນີ້. ເຮັດບໍ່ໄດ້ນ້ຳບາດານ ເຂົາເຈາະບໍ່ໄດ້. ແມ່ນຫັ້ນແຫຼະ ນ້ຳບາດານມັນເປັນຫ້າງ ມັນ ບໍ່ມີນ້ຳເລີຍຂ້າງໃນ. ໂອ້ ຕ້ອງເຈາະເລິກອີ່ຫຼີຈັ່ງໄດ້ເນາະ ນ້ຳບາດານນີ້ມັນຍັງແບບຕື້ນເນາະ. ແມ່ນ. ຖ້າເປັນລົດເຄື່ອງຈັກໃຫຍ່ມາປັ່ນມາເຈາະນີ້ ອາດຊິມີນ້ຳ. ກໍມັນບໍ່ມີຄືກັນ ບໍ່ມີຄືກັນ. ເຂົາເຄີຍມາເຈາະແລ້ວບໍ່? ແມ່ນ. ປາດໂທ້ ໝູ່ບ້ານນີ້ພີ່ນ້ອງເນາະ ຕິດນ້ຳເຊເດ້ເນາະ ຂະໜາດຕິດນ້ຳເຊເດ້. ໄທບ້ານນອກແບບໂຄດງຶດຄືກັນເນາະ ເພາະວ່າເປັນຈຸດທີ່ແບບເປັນພູເປັນຜາ ເຂົາຍັງເຈາະນ້ຳ ຮອດນ້ຳໄດ້ ແຕ່ໝູ່ບ້ານນີ້ເພິ່ນບອກວ່ານ້ຳເຈາະຈັ່ງໃດກໍບໍ່ຮອດເນາະ ຈັກເຄື່ອງໃຫຍ່ມາເຈາະມາປັ່ນກໍຍັງບໍ່ຮອດນ້ຳຈັກເທື່ອ ເພິ່ນວ່າພີ່ນ້ອງ. ຊາວບ້ານກໍເລີຍອັນພາກັນໄປຫາບນ້ຳເຊມາກິນເນາະ ເປັນນ້ຳກິນ ແລະກະນ້ຳໃຊ້ຊີວິດປະຈຳວັນຂອງເຂົາເຈົ້າຊຸມື້ນີ້ເນາະ. ໂອ້ ບັນຍາກາດ ເບິ່ງພີ່ນ້ອງ ບ້ານນີ້ໝູເປັດໄກ່ກໍຍັງຫຼາຍເນາະບ່າວເນາະ. ແມ່ນ. ໄກ່ນີ້ຄືແບບບໍ່ຄ່ອຍໄດ້ຖືກພາກຖືກຫຍັງບໍ່? ບໍ່ ບໍ່ເຄີຍເນາະ. ມັນເປັນບາງຊ່ວງ ມັນເປັນບາງຊ່ວງ ບາງຊ່ວງກໍມີບໍ່? ແມ່ນ. ໂອ້ ແຕ່ຖ້າເປັນໝູ່ບ້ານບ່າວໄທບ້ານນອກນີ້ ໄກ່ນີ້ບໍ່ເຫຼືອຈັກໂຕ ເພາະວ່າຈະຖືກຫວັດຖືກພາກເບິດເນາະ. ແຕ່ຍອມຮັບວ່າບ້ານນີ້ຕ້ອງມີບັນຍາກາດດີອີ່ຫຼີ ບັນຍາກາດແບບປອດໄພ ບໍ່ມີພິດເນາະ. ແມ່ນ. ສັດກໍເລີຍບໍ່ຄ່ອຍໄດ້ຖືກຫວັດເນາະ. ແບບໝູນ້ອຍນີ້ກໍຫຼາຍ ບໍ່ແມ່ນໝູກະທໍທີ່ເຂົາເຈົ້າເອົາມາຂາຍແຖວຕະຫຼາດເຊໂປນ ລະເຂົາເຈົ້າມາຊື້ຈາກນີ້ບໍ່ຈັກ? ແມ່ນແຫຼະ ແຖວນີ້ແຫຼະເຂົາເຈົ້າມາຊື້. ອໍ ເຂົາມາເກັບຊື້ເອົາແນວນີ້ ແລ້ວກໍໄປຂາຍແຖວຕະຫຼາດເຊໂປນເນາະ. ແມ່ນ. ໂອ້ ແຖວນີ້ເຂົາ ໝູນ້ອຍປະມານສ່ຳຂານີ້ ເຂົາຊື້ໂຕເທົ່າໃດແຖວນີ້? 500,000 ປາຍ. 500,000 ປາຍ. ແມ່ນ. ແຕ່ເຂົາເຈົ້າໄປຂາຍຢູ່ໃນເມືອງກໍຊິຕົກເປັນລ້ານແລ້ວເນາະ. ແມ່ນ. ໂອ້ ພີ່ນ້ອງເນາະ ນີ້ ໝູ ເປັດ ໄກ່ ແພະ ງົວ ຄວາຍ ເຂົາເຈົ້າກະລ້ຽງປ່ອຍໄປຕາມໝູ່ບ້ານຈັ່ງຊີ້ເລີຍໄດ໋ພີ່ນ້ອງເນາະ. ເຂົາເຈົ້າຈະບໍ່ໄດ້ເຮັດຄອກເຮັດຫຍັງເນາະ ກະປ່ອຍໄປຕາມຫາກິນຕາມທຳມະຊາດ ຕາມໝູ່ບ້ານຂອງເພິ່ນນີ້ເລີຍເນາະ. ໂອ້ ເລົ້າເຂົ້ານີ້ເນາະພີ່ນ້ອງ ເພິ່ນໄດ້ຕັ້ງແບບສູງນີ້ພີ່ນ້ອງເນາະ. ເພິ່ນເອົາໄວ້ເລົ້າເຂົ້າເນາະ ເພິ່ນເຮັດສູງອີ່ຫຼີເນາະ ຕີນເສົານີ້ໂຄດສູງເລີຍພີ່ນ້ອງ. ເພາະວ່າທີ່ເພິ່ນເຮັດສູງຈັ່ງຊີ້ນະ ເພິ່ນນະກັນເວລານ້ຳຖ້ວມເນາະ ເວລາຍາມຝົນຕົກ ເດືອນ 6 ເດືອນ 7 ຈະມີນ້ຳຖ້ວມ ແລ້ວກະຝົນຕົກຄູ່ມື້ເນາະ. ເພິ່ນກະເລີຍອັນເຮັດອັນນ່າປະຕູເລົ້າຕ້ອງເຮັດສູງຈັ່ງຊີ້ເດ້ພີ່ນ້ອງເນາະ ຈັ່ງຊິກັນນ້ຳ ວິດນ້ຳໄດ້ເນາະ. ປີນີ້ນ້ຳຖ້ວມຕະຫຼອດບໍ່ ຫຼືວ່າບາງປີນ້ຳຖ້ວມ? ມັນເປັນບາງປີ. ເປັນບາງປີບາງຊ່ວງເນາະ. ແມ່ນ. ອໍ ເປັນບາງປີບາງຊ່ວງເນາະ. ໂອ້ ເບິ່ງ ຢູ່ໃນນີ້ບໍ່ມີຊົນເຜົ່າປົນ ບໍ່ ມີແຕ່ຊົນເຜົ່າມັງກອງຢ່າງດຽວ. ແມ່ນ. ໂອ້ ອໍ ມີແຕ່ຊົນເຜົ່າເມືອງກອງຢ່າງດຽວເນາະ ພີ່ນ້ອງ ໃນໝູ່ບ້ານນີ້ເນາະ. 85 ຫຼັງຄາເຮືອນ ໂອ້ ບໍ່ທຳມະດາພີ່ນ້ອງ ຫຼາຍ. ເອົາຫຼານເຈົ້າບໍ່ຫະ? ອໍ ຜູ້ສາວບ້ານນີ້ມີແຕ່ຄົນງາມອີ່ຫຼີເນາະ. ຊື່ແນວໃດຜູ້ສາວນີ້? ບໍ່ ແນະນຳຊື່ແດ່. ສຸ ຮະ? ສຸ ສະຫຼະຫຍັງເກາະ? ສະອຸ ສະອຸ ສັວ ສໍຊ້າງ ສັວ. ອໍ ບໍ່ແມ່ນຕົວະເດ້. ບໍ່ຕົວະຕິ? ບໍ່ເນາະ. ມີຜູ້ບ່າວແລ້ວບໍ່? ບໍ່ໄດ້ມີ. ໂອ້ ເດັກນ້ອຍ. ໂອ້ ເຮືອນເຈົ້າຢູ່ໃສ? ຫຼັງນີ້. ໂອ້ ຜູ້ສາວບ້ານນີ້ມີແຕ່ຄົນງາມ ເປັນສາວເຜົ່າເມືອງ ບຣູເມືອງກອງເນາະ ແຖວນີ້ເນາະ. ເບິ່ງເພິ່ນໃສ່ເລັບດັດຟັນງາມໆເລີຍຜູ້ສາວ. ມີຈັກຄົນຜູ້ສາວໃນບ້ານນີ້? ຫຼາຍຄົນຢູ່. ຫຼາຍຄົນບໍ່? ອໍ ຂໍຖາມແດ່ ອັນຜູ້ສາວແຖວນີ້ເຂົາເຈົ້າຈະນອນເປັນກຸ່ມບໍ່ ຫຼືວ່ານອນເຮືອນໃຜເຮືອນມັນ? ເຮືອນໃຜເຮືອນມັນ. ອໍ ເຂົານອນຈັ່ງຊີ້. ຖ້າເກີດວ່າຜູ້ບ່າວຢາກມາລົມນີ້ ເຂົາເຮັດຈັ່ງໃດຈັ່ງຊິມາລົມໄດ້ນະ? ແຊັດເອົາ. ແຊັດເອົາ. ຕ້ອງມີເຟສ ຕ້ອງມີລາຍ. ອໍ ບໍ່ມີບໍ່ ແບບເຂົາເຈົ້ານອນເປັນກຸ່ມສີ່ຫ້າຄົນ? ບໍ່ມີ. ບໍ່ມີເນາະ. ຄືເຈົ້ານີ້ຈະນອນເຮືອນຕົວເອງ ຖ້າຜູ້ບ່າວຢາກມາລົມກໍຕ້ອງໄດ້ແຊັດຫາ. ຂໍຖາມແດ່ ຜູ້ສາວແຖວນີ້ ວິຖີຊີວິດຂອງເຂົາເຈົ້າ ເຂົາເຮັດຫຍັງແຕ່ລະມື້ນະ? ບາງຄົນກໍເຮັດວຽກ ເຮັດວຽກ. ເຮັດວຽກອັນໃດ? ເຮັດໄຮ່ບໍ່ ຫຼືວ່າປູກມັນຕົ້ນ ຫຼືວ່າປູກກ້ວຍ? ປູກໄມ້ວິກ. ປູກໄມ້ວິກ. ໂອ້ ປູກໄມ້ວິກນີ້ ຈັກປີຈັ່ງຊິໄດ້ຂາຍເທື່ອໜຶ່ງ? ຈັກລະ. ຍັງບໍ່ຈັກເລີຍ. ໄດ້ບໍ່ 10 ປີຈັ່ງຊິໄດ້ຕັດຂາຍ? ຄືຊິແມ່ນ. ອໍ ຄືເຈົ້ານີ້ເຮັດ ອັນນ່າ ປູກສວນໄມ້ວິກບໍ່? ໂອ້ ໄມ້ວິກກໍຄືໄມ້ໂຍຄາ ພີ່ນ້ອງທີ່ ພາສາໄທເນາະ. ໂອ້ ໝູ່ບ້ານເຈົ້ານີ້ຫຼາຍຫຼັງຄາເຮືອນເນາະ ແລ້ວກໍຜູ້ສາວມີແຕ່ຄົນງາມໆອີກເນາະ. ສາວສັວ ຄົນງາມປານນີ້ຄືຊິມີຜູ້ບ່າວແລ້ວເນາະ. ໂອ້ ຢ່າບອກຜູ້ບ່າວເຈົ້າລັດທາງເຮົາເດີ. ດຽວມາຖາມເປັນຄວາມຮູ້ຊື່ໆ. ອໍ ອັນນີ້ຄືເຮືອນຜູ້ສາວ. ແຖວນີ້ເຂົາຍັງຕຳເຂົ້າຕຳຫຍັງເນາະ ຫຼືວ່າເຂົາຈະສີເອົາເຂົ້າ? ສີເອົາ. ອໍ ສີເອົາເນາະ. ຄືວ່າ ອັນນັ້ນ ເຮືອນເຈົ້ານີ້ກໍເປັນ ມີໂຮງສີເນາະ? ແມ່ນ. ຖ້າຜູ້ໃດຢາກສີກໍມາໄດ້ ມາສີໄດ້ບໍ່? ແບບຄົນໄທບ້ານຢາກໄປສີນຳຫັ້ນນະ ໄດ້ຢູ່ບໍ່? ໄດ້ບໍ່? ຕ້ອງໄດ້ເສຍເງິນເນາະ. ອັນໃດ? ສີຟຣີ. ສີຟຣີ. ອໍ ແບບສີຟຣີນີ້ເຂົ້າເປືອກບໍ່ ຫຼືວ່າອີ່ຫຍັງ? ຫ້າມນະ ຕ້ອງເອົາໃຫ້ເຈົ້າຈັ່ງຊີ້ບໍ່? ອໍ ຖ້າຜູ້ໃດຢາກສີກໍຄືເອົາຫ້າມ ແລ້ວກໍເຂົ້ານະ ສົ່ງເຈົ້າຂອງຄືນເນາະ. ແມ່ນ. ໂອ້ຍ ມີເຂົ້າເທື່ອໜ້າຊິເອົາມາສີຢູ່ພີ້ແລ້ວເວີຍ. ໄດ້ຢູ່ຕິ? ໄດ້. ອໍ ແຕ່ເສຍດາຍຜູ້ສາວມີຜູ້ບ່າວແລ້ວເນາະ ເນາະ. ເອົາຜົວບອກກັນເດີ ຢາກໄປຕູດເບຍຟຣີ. ວ່າແຕ່ຜູ້ສາວແຖວນີ້ຄ່າດອງແພງບໍ່ ຜູ້ສາວແຖວນີ້? ບາງຄົນກໍແພງ ບາງຄົນກໍບໍ່ແພງປານໃດ. ອໍ ແພງສຸດນີ້ເທົ່າໃດ ຄ່າດອງ ສິນສອດຄ່າດອງນີ້? ໂອ້ ຫຼານເພິ່ນເວົ້າຖາມຫຍັງກະດັກກະດໍແທ້ເນາະ. ເບິ່ງເພິ່ນຍິ້ມຫະ ບໍ່ ແບບແພງສຸດໆນີ້ເທົ່າໃດ ຄ່າດອງແຖວນີ້ ສາວເຜົ່າບຣູແຖວນີ້? ບໍ່ຈັກຄືກັນ. ໄດ້ບໍ່ 20 ລ້ານ? ຮອດເນາະ? ຮອດ. ອໍ ສຳລັບເຈົ້ານີ້ຮອດ ຄືຊິຮອດເນາະ 20 ລ້ານເນາະ ຄົນງາມເນາະ ແມ່ນບໍ່? ຖ້າມີງານດອງບອກກັນແດ່ເດີ ຊິໄປຕູດເບຍຟຣີ. ໄປກ່ອນຜູ້ສາວ ບາຍບາຍ. ໂດຍ. ຂອບໃຈເດີ. ອໍ ນີ້ກ່ອນເນາະ ຜູ້ສາວມີຜູ້ບ່າວແລ້ວ. ມີຜູ້ບ່າວແລ້ວເນາະ. ຜູ້ສາວບອກວ່າຊຸມື້ນີ້ເຂົາເຈົ້າບໍ່ໄດ້ຕຳເຂົ້າແລ້ວແຖວບ້ານເພິ່ນ ເພິ່ນຈະໃສ່ໂຮງສີເອົາເນາະ. ຖ້າເກີດວ່າຜູ້ໃດຢາກສີກໍມາໄດ້ ສີຟຣີເພິ່ນວ່າ ນີ້ເນາະ. ເບິ່ງພີ່ນ້ອງ ທີ່ເຫັນເຫຼັກເພິ່ນວາງໄວ້ໂຄໂລຈັ່ງຊີ້ນະ ເວລາເຂົາເຈົ້າລວມການບໍ່ ໃນໝູ່ບ້ານເພິ່ນ ເພິ່ນຈະມີການລວມກັນຫຍັງກະ ເຂົາເຈົ້າຈະຕີໂຕນີ້ເນາະ ເປັນແທນປັກເລີເນາະ. ນີ້ເພິ່ນຈະຕີເຫຼັກແຕ່ງໆໆ ກໍຄືມາລວມການ ມາຊຸມນຸມຢູ່ເຮືອນນາຍບ້ານເລີຍນະພີ່ນ້ອງ. ນີ້ ໂອ້ ເດີ ມາເບິ່ງຜູ້ສາວຕຳຫູ ງາມແທ້ເນາະ. ຕຳຈັກມື້ແລ້ວນີ້ຜູ້ສາວ? ບໍ່ ຈັກມື້ແລ້ວເຈົ້າຕຳນີ້? ຫາກະມື້ນີ້ ຫາກະມື້ນີ້. ຄືໄດ້ຫຼາຍແທ້ ຄືຫຼາຍແທ້ ມື້ດຽວບໍ່ນີ້? ຕຳທັງເບິດນີ້ມື້ດຽວບໍ່? ໝົດແລ້ວນີ້. ເອີ ທັງເບິດນີ້ເທົ່າໃດ? ຈັກມື້ລະຕຳ? ກວ່າຊິແລ້ວນີ້ນະ. ບໍ່ ຈັກມື້ລະ? ຫຼາຍມື້ແລ້ວບໍ່? ຫຼາຍມື້ແລ້ວ. ອໍ ຮອດແລ້ວເດືອນບໍ່? ເອີ ຮອດແລ້ວ. ອໍ ອັນນີ້ຄືຊີ້ນເຜົ່າບຣູມັງກອງ. ອັນນີ້ເຂົາເອີ້ນວ່າຊີ້ນຫຍັງນີ້? ພາສາລາວ ຊີ້ນໝົກ. ອໍ ໂອ້ ຄືສານເກັ່ງແທ້ເນາະ ຜູ້ສາວກໍໄດ້. ແມ່ນໆ. ຊື່ຈັ່ງໃດຜູ້ສາວນີ້? ຮະ? ສົມ. ອໍ ຊື່ສົມ. ໜ້າຕາແບບໃດຈັ່ງຊິສົມກັບເຈົ້າ? ຫຍອກນ້ອງເພິ່ນເນາະ ນ້ອງສົມເນາະ. ອັນນີ້ຄືເຮືອນເຈົ້າບໍ່ ນ້ອງຜູ້ສາວ? ອໍ ນີ້ຄືເຮືອນນ້ອງເພິ່ນເນາະ. ອັນນີ້ກະຕຳຂາຍຢູ່ບໍ່ນີ້ກະໄດ້? ເຈົ້າຂາຍຢູ່ບໍ່ວະ? ບໍ່ ນຸ່ງເອງ. ໂອ້ ສານນຸ່ງເອງ. ໂອ້ ເພິ່ນວ່າສານນຸ່ງເອງ ເພິ່ນວ່າເນາະ. ເວລາໄປງານດອງເນາະ ສາຍງາມເນາະ. ເອີ ງາມແທ້ ເບິ່ງຜູ້ສາວງາມ. ຍັງໂສດບໍ່ ຜູ້ສາວກໍໄດ້? ໂສດເນາະ. ອີກດົນບໍ່ຈັ່ງຊິເອົາຜົວນີ້? ອີກດົນບໍ່? ອີກເຫິງບໍ່? ຍັງບໍ່ຈັກເນາະ ຍັງບໍ່ໄດ້ພໍ້ເນາະ. ໂອ້ ຜູ້ສາວມີແຕ່ຄົນງາມເນາະ. ຂອບໃຈເດີນ້ອງສົມ. ໂດຍ ຂອບໃຈຫຼາຍໆ. ຮັບສອນຢູ່ບໍ່ຄົນຕຳນີ້? ອໍ ເຈົ້າຮຽນຈັກມື້ຈັ່ງຊິໄດ້ເປັນຕຳຫຸ່ງ? ຕ້ອງຮຽນໄດ້ຈັກມື້? ຫຼາຍມື້ບໍ່ສາວສົມ? ບໍ່ຮອດມື້ບໍ່? ໂອ້ ບໍ່ຮອດມື້. ຖ້າຂ້ອຍຮຽນນີ້ເປັນປີກໍຍັງບໍ່ໄດ້ເດ້ນີ້. ພີ່ນ້ອງ ບ່າວໄທບ້ານນອກເນາະ ກະໄດ້ມີໂອກາດມາຮັບຊົມບັນຍາກາດໝູ່ບ້ານ ບ້ານນາຫົວນ້ຳເນາະບ່າວເນາະ. ແມ່ນ. ຢູ່ເມືອງເຊໂປນ ແຂວງສະຫວັນນະເຂດເນາະພີ່ນ້ອງ. ບັນຍາກາດກະໂຄດດີ ເປັນຊົນເຜົ່າບຣູ ເຜົ່າມັງກອງເນາະ ຢູ່ໃນນີ້ເນາະ. ວິຖີຊີວິດໝູ່ບ້ານເພິ່ນກະຍັງເປັນແບບດັ້ງເດີມຄືເກົ່າເນາະ. ເຂົາເຈົ້າກະເຮັດໄຮ່ຕາມພູຕາມຜາເນາະບ່າວເນາະ. ແມ່ນ. ກະຄືນ້ຳກິນຂອງເພິ່ນນະ ເພິ່ນຈະຕັກເອົານ້ຳເຊກິນເລີຍເດ້ພີ່ນ້ອງເນາະ. ແຕ່ບາງເຮືອນກະບໍ່ໄດ້ມີບໍ່ບ່າວ ທີ່ແບບເຂົາເຈາະນ້ຳ ບໍ່ມີເລີຍບໍ່? ບໍ່ມີ. ເພາະວ່ານ້ຳນີ້ເຂົາເຈາະໄປຈັ່ງໃດກະບໍ່ຮອດຈັກເທື່ອ. ແມ່ນ. ແລ້ວກະມັນຈະຕັນໄວ. ແມ່ນ. ໂອ້ ເພາະວ່າເຂົາເຄີຍເຈາະນ້ຳບາດານມາແລ້ວ ແຕ່ວ່າມັນບໍ່ໄດ້ເນາະພີ່ນ້ອງ. ເພິ່ນກະເລີຍບໍ່ມີໃຜມາເຈາະນ້ຳເນາະ. ແລ້ວກະເພິ່ນຕັກເອົານ້ຳກິນນີ້ ກະຄືຕັກເອົານ້ຳເຊເລີຍເນາະ. ນ້ຳເຊຢູ່ເຊວັງຮຽງນີ້ເລີຍເນາະ ໝູ່ບ້ານ. ກະໄທບ້ານນອກກະບໍ່ໜ້າເຊື່ອເລີຍເນາະວ່າໝູ່ບ້ານເພິ່ນນີ້ບໍ່ມີນ້ຳກິນ ເພິ່ນຈະຕັກກິນເອົາແຕ່ນ້ຳເຊວັງຮຽງນີ້ລະພີ່ນ້ອງ ໃນໝູ່ບ້ານເພິ່ນເນາະ. ແລ້ວກະເຂົາເຈົ້າອາບກະອາບນ້ຳເຊເນາະບ່າວເນາະ. ແມ່ນ. ໂອ້ ເປັນວິຖີຊົນນະບົດ ວິຖີຊີວິດຂອງໝູ່ບ້ານເພິ່ນເນາະ ຍັງເປັນດັ້ງເດີມ. ແຕ່ກະດີທີ່ວ່າມີໄຟຟ້າເນາະ ຖ້າເກີດວ່າບໍ່ມີໄຟຟ້ານີ້ກະຄືມືດເລີຍເນາະ. ແມ່ນ. ໂອ້ ເອົາ ພີ່ນ້ອງ ຖ້າຜູ້ໃດຢາກເບິ່ງຄລິບພາບບັນຍາກາດ ແລະກະວິຖີຊີວິດຂອງຊົນເຜົ່າບຣູມັງກອງ ກະຝາກໄປຮັບຊົມຊ່ອງ IK ບ້ານປ່າ. ເພິ່ນກະຈະໄດ້ອັບເດດຜູ້ແສຜູ້ສາວ ຫຼືວ່າມີງານຫຍັງຂອງຊົນເຜົ່າ ຫຼືວ່າເຂົາເຮັດຮີດຄອງຊົນເຜົ່າ ແລ້ວເພິ່ນກະຈະອັບເດດລົງໃຫ້ພີ່ນ້ອງເບິ່ງເດີ. ສຳລັບຄລິບນີ້ກະຂອບໃຈບ່າວເຄບ້ານປ່າເນາະພີ່ນ້ອງ ທີ່ພາຮັບຊົມ ພາເບິ່ງວິຖີຊີວິດບັນຍາກາດໝູ່ບ້ານເພິ່ນ ແລ້ວກະຜູ້ແສຜູ້ສາວທີ່ນີ້ກະງາມຫຼາຍເນາະພີ່ນ້ອງ. ແຕ່ກະຢ່າລືມຫາຜູ້ສາວໃຫ້ເດີທຸກຄົນ ບໍ່ໄດ້ເອົາເມຍຫຼາຍ ແຕ່ຊິເອົາເມຍເພີ່ມ. ໂອກາດໜ້າພໍ້ກັນໃໝ່ບ່າວ. ມາ ບາຍບາຍ ໂຊກດີເດີ. ແມ່ນໆ ດຽວມີໂອກາດເຮົາມາພໍ້ກັນເດີ. ມາພີ່ນ້ອງ ຕອນນີ້ກະບັນຍາກາດໜາວແຮງເນາະ ເຮົາກະໄດ້ອອກຈາກໝູ່ບ້ານ ບ້ານນາຫົວນ້ຳແລ້ວພີ່ນ້ອງເນາະ. ເຮົາກະຊິໄດ້ເດີນທາງກັບເຂົ້າສູ່ເຊໂປນເດີພີ່ນ້ອງເນາະ. ອັນນີ້ຄືເຮົາກຳລັງຊິລົງເຮືອຄືເກົ່າ ຊິໄດ້ນັ່ງເຮືອບັກຄືເກົ່າ ຂ້າມໄປຝັ່ງພຸ້ນເນາະ. ອັນນີ້ຄືວິຖີຊີວິດຂອງຊາວບ້ານ ບ້ານນາຫົວນ້ຳເນາະ ຜູ້ແສຜູ້ສາວ ເຂົາເຈົ້າກະລົງອາບນ້ຳເຊຈັ່ງຊີ້ເລີຍ ແລ້ວກະຕັກນ້ຳເຊເລີຍເນາະ ນ້ຳທີ່ເພິ່ນກິນ ແລ້ວກະເພິ່ນໃຊ້ເນາະ. ໂອ້ ຜູ້ສາວບອກວ່າໜາວບໍ່ອາບນ້ຳ ຖາມເພິ່ນ ເພິ່ນວ່າບໍ່ໄດ້ໜາວນະ ຮ້ອນ ເພິ່ນວ່າ ກໍເລີຍລົງມາອາບນ້ຳວ່າຊັ້ນ. ໂອ້ຍ ອາກາດໂຄດໜາວເລີຍ ໂຄດເຢັນເນາະ ລົມບັນຍາກາດ. ບັນຍາກາດຕອນນີ້ຄືໜາວແຮງພີ່ນ້ອງ ດຽວເຮົາກໍຊິໄດ້ຂ້າມໄປຝັ່ງພຸ້ນເນາະ. ກໍຄືຢູ່ໃນນີ້ເນາະ ຝັ່ງນີ້ກໍຈະເປັນເຜົ່າບຣູມົງກອງ ແລະ ເຮົາຂ້າມໄປຝັ່ງພຸ້ນກໍຈະເປັນຊົນເຜົ່າຜູ້ໄທເນາະພີ່ນ້ອງ. ໄທບ້ານນອກກະບໍ່ໜ້າເຊື່ອເລີຍວ່າຍັງມີຊົນເຜົ່າຜູ້ໄທຢູ່ຝັ່ງນີ້ເນາະ. ອັນເຮົາຢູ່ກັນຄົນລະຝັ່ງເລີຍພີ່ນ້ອງເນາະ. ນີ້ ດຽວຕອນນີ້ເຮົາກໍຊິໄດ້ຂ້າມໄປຝັ່ງບ້ານຂອງຊົນເຜົ່າຜູ້ໄທເນາະ ແລ້ວກະອອກໄປທາງເຊໂປນພຸ້ນເລີຍ ແລ້ວກະຮອດໝູ່ບ້ານຂອງບ່າວໄທບ້ານນອກເລີຍເນາະ. ເບິ່ງບັນຍາກາດແຄມເຊເນາະ ໂອ້ ລົມແຮງໆເນາະ. ພີ່ນ້ອງ ຕອນນີ້ບ່າວໄທບ້ານນອກກໍໄດ້ຂ້າມຝັ່ງມາຮອດຝັ່ງຂອງຊົນເຜົ່າຜູ້ໄທແລ້ວເນາະພີ່ນ້ອງເນາະ. ອັນນີ້ຄືຝັ່ງຂອງໝູ່ບ້ານຊົນເຜົ່າຜູ້ໄທເບິດເລີຍ. ນີ້ ໂອ້ ໃນໝູ່ບ້ານເພິ່ນກະມີງານດອງເນາະມື້ນີ້ເນາະ. ໂອ້ ພີ່ນ້ອງ ນີ້ເປັນບ້ານຊົນເຜົ່າຜູ້ໄທໝົດເລີຍເນາະ. ເຂົາເຈົ້າກໍຢູ່ຫຼາຍຫຼັງຄາເຮືອນຄືກັນເດ້ພີ່ນ້ອງເນາະ. ໂອ້